ມາອັບເດດທິດທາງພາຍຸໂຄໂຕະເນາະ, ຄັນອ່ານບໍ່ຜິດນີ້ແມ່ນໂຄໂຕະເດ້ນີ້ KOTO ໂຄໂຕະ. ພາສາອັງກິດອ່ານຈັ່ງໃດກໍໄດ້ ແລ້ວແຕ່ຜູ້ຕັ້ງຊື່ວ່າຊິໃຫ້ອ່ານຈັ່ງໃດກໍໄດ້. ໃນຕອນນີ້ ເວລາ 15 ໂມງຂອງມື້ວັນພຸດ, ຈຸດສູນກາງຂອງພາຍຸນີ້ຈະຢູ່ທີ່ທະເລຈີນໃຕ້ ຢູ່ທາງພາກຕາເວັນອອກຂອງປະເທດຫວຽດນາມ. ທິດທາງຂອງພາຍຸນີ້ຈະເຄື່ອນໄປທາງທິດຕາເວັນຕົກ, ເຄື່ອນໄປທາງທິດຕາເວັນຕົກນີ້ຈົນຮອດຕອນທ່ຽງຂອງວັນສຸກ ວັນທີ 28. ຫຼັງຈາກນັ້ນແລ້ວຈະລ້ຽວຂຶ້ນໄປທາງທິດເໜືອນີ້, ລ້ຽວຂຶ້ນໄປທາງທິດເໜືອນີ້ຈົນຮອດວັນຄານ ວັນທີ 2 ທັນວາ 2025. ຫຼັງຈາກນັ້ນ ເວລາຕອນທ່ຽງເນາະ, ເວລາຕອນທ່ຽງ ພາຍຸກໍໄດ້ປ່ຽນເສັ້ນທາງເດ້ນີ້, ປ່ຽນເສັ້ນທາງກັບຄືນທາງພາກໃຕ້ ແລະກໍຮອດວັນພຸດວັນທີ 3 ກໍໄດ້ລ້ຽວເຂົ້າໄປທາງທິດຕາເວັນຕົກ, ຈະລ້ຽວເຂົ້າໄປທາງພາກໃຕ້ຂອງຫວຽດນາມໄດ໋ນີ້. ຫຼັງຈາກນັ້ນບໍ່ມີການອັບເດດເສັ້ນທາງ. ມາເບິ່ງວ່າມື້ຕໍ່ໄປຊິໄປໃນທິດທາງໃດ, ເພາະວ່າພາຍຸນີ້ທິດທາງມັນຈະບໍ່ແນ່ນອນເນາະ, ຕ້ອງໄດ້ຕິດຕາມຢ່າງໃກ້ຊິດ.